ສະບາຍດີ, ມື້ນີ້ຊິມາອັບເດດເລື່ອງດວງພ້າວເນາະ. ເອົາດວງພ້າວເຂົ້າຝັກ, ໂຕທີ່ໃດທີ່ມັນບໍ່ທັນເຂົ້າ, ມັນເຖິງເວລາແລ້ວບໍ່ເຂົ້າ, ມັນຍັງຫຼິ້ນຢູ່ຫັ້ນນະ. ແລ້ວຊິມາເຮັດຂັ້ນຕອນຕ່າງໆໃຫ້ເບິ່ງ. ເຮົາມາເບິ່ງກັນເລີຍ. ທຳອິດເຮົາກໍກຽມກາບພ້າວແຫ້ງ ຫຼືວ່າກາບພ້າວທີ່ເຮົາບໍ່ໃຊ້ແຫຼະ, ລອງມາເຮັດເບິ່ງນຳກັນເລີຍ. ນີ້ ຖ້າກາບພ້າວຍາວໆແບບນີ້ເຮົາຕັດ ນີ້ ຕັດກັບບໍ່ຕັດ ອັນບ່ອນນີ້ຄືດວງພ້າວຊິອາໄສເອົານີ້ເປັນຝັກ. ເຮົາຕ້ອງຕັດບ່ອນກົ້ນມັນອອກ ແລ້ວບໍ່ຕ້ອງ ມັນຈະສ່ຳນີ້ ກຽມໄວ້ເລີຍ. ຖ້າຜູ້ໃດກາບພ້າວສັ້ນຫັ້ນ ບໍ່ຕ້ອງອັນນັ້ນເລີຍ, ເອົາງວບໄປໃສ່ເລີຍ. ອັນນີ້ມັນເປັນຖືກມາກາບພ້າວມັນຍາວ, ເວລາມັນຫໍ່ໂຕ ມັນເຂົ້າຝັກຫັ້ນ, ເວລາມັນອອກມາ ເຮົາຕ້ອງໄດ້ຊ່ວຍມັນ. ຖ້າວ່າເຮົາເອົາສັ້ນເລີຍ ເວລາມັນກໍ່ໂຕກໍ່ນ້ອຍ ມັນສາມາດອອກມາໄດ້ງ່າຍກວ່າໂຕກໍ່ຍາວ ເພາະມັນກໍ່ໃຫຍ່. ໄປລ້າງ ເບິ່ງກັນເລີຍ. ຊາມນີ້ເອົາມາຫຍັງ? ຕົວນີ້ກຽມຊິໃສ່ເປືອກຂອງພ້າວໃຫ້ເຂົ້າດັກແດ້ ເປັນແມ່ພັນໃໝ່. ອັນນີ້ຄືຊາມຕົວທີ່ຍັງບໍ່ທັນນັ້ນ. ຕົວໃດທີ່ເຂົ້າຝັກແບບນີ້ນີ້ ເຮົາກໍເກັບໄວ້ເລີຍ. ດຶກໆໆໆໆ ອັນນີ້ຄືເຮົາເກັບໄວ້ຕ່າງຫາກ ຖ້າແຕ່ເວລາມັນອອກ. ນີ້ເຂົ້າມາເບິ່ງເລີຍນີ້ ຕົວໃດມັນເຂົ້າຝັກແລ້ວ ຕົວໃດຍັງບໍ່ທັນເຂົ້າຝັກ. ອາດຈະຖືກຊື້ຫຼາຍກໍເປັນໄດ້ນີ້ ກະຕ່າຍ ໂອ້ ຕາຍຫຼາຍ ອາດຈະຖືກຊື້ຫຼາຍ. ຕາຍ. ເປັນຫຍັງຄືຕາຍ? ຕາຍ ໜ້າຈະ ຄິດວ່າໜ້າຈະເປັນເພາະຖືກນ້ຳຊື້ນຫຼາຍ ປຽກຫຼາຍບໍ ດຽວກໍລະນີສຶກສາຕົວນີ້ ແຕ່ວ່າເຂົ້າຝັກແລ້ວ ແຕ່ວ່າມັນຕາຍ. ເຂົ້າຝັກຕາຍແລ້ວ ປຽກຫຼາຍບໍ່ເນາະ ຫຼືຈັ່ງໃດ? ເພິ່ນເທນ້ຳໃສ່ອີກບໍ່? ບໍ່. ຕາຍຫຼາຍວ່ະ ຕາຍໝົດຕິບັດນີ້ເດ້. ລອງແກະເບິ່ງຕົວນີ້ດູ ຕາຍບໍ່? ລອງແກະເບິ່ງເດີວ່າມັນຕາຍບໍ່ນີ້ ເພາະບໍ່ໄດ້ເບິ່ງຫຼາຍມື້ແລ້ວ. ໂອ້ ບໍ່ຕາຍ ບໍ່ຕາຍ ເກັບເລີຍ. ຕາຍລະ. ຕາຍອີກແລ້ວ. ໜ້າຈະຊາມປຽກໂພດຢູ່ ເຮັດຈັ່ງໃດ? ອັນນີ້ດ້ວງທຳມະຊາດມັນຈະຕົວນ້ອຍແບບນີ້. ເດ້ ຫຼືວ່າເອົາແບບນີ້ແລ້ວໄປເຂົ້າຟັກ ໃຫ້ມັນເຂົ້າຟັກເອງຫວາ? ແມ່ນ ຕົວນີ້ກຳລັງຊິເຮັດເຂົ້າຟັກ. ກະຕືດ ກະຕືດ ເກັບເລີຍຊັ້ນ ຕົວໃດເຂົ້າຟັກ. ສິ່ງທີ່ເຫຼືອ ເຫຼືອຈາກຕາຍ ແລະ ຍັງບໍ່ເຂົ້າຟັກ ແມ່ນເຫຼືອສ່ຳນີ້. ຕົວນີ້ແມ່ນເຂົ້າຟັກຫວາ? ເຂົ້າຟັກແລ້ວ. ຕົວແມ່ນເຂົ້າຟັກແລ້ວເນາະ. ເຂົ້າຟັກແລ້ວເຮົາກໍເອົາແມ່ມັນລົງເລີຍ. ເອົາລົງໄປ ມັກລົງເອງມັນ. ບໍ່ເອົາ ມີອາຫານຫວາ? ມີໝາກກ້ວຍໃສ່. ສິ່ງທີ່ສຳຄັນຄື ເຮົາຕ້ອງເອົາອັນນີ້ປົກ ເພື່ອໃຫ້ກິ່ນນີ້ມັນຢູ່ໃນນີ້. ຕົວຕາຍກໍຊິບໍ່ຢູ່ຫວາ? ບໍ່ເປັນຫຍັງ ເຮົາຕ້ອງເອົາຕົວນີ້ກັບກິ່ນເກົ່າທີ່ມັນຢູ່ຫັ້ນມາປົກໄວ້. ເອົາກ້ວຍເກົ່ານີ້ກໍປະໄວ້ຄືເກົ່າ. ຈັກມື້ມັນຊິເຂົ້າຟັກ? ປະມານ 30 ມື້ ມັນຈະເຂົ້າຟັກຂອງມັນເອງ. ມາເບິ່ງໃໝ່. ເຮົາມາເບິ່ງ.